ບໍ່ໄດ້ເມື່ອຍປານໃດ. ໂດຍ. ສູ້ຢູ່ບໍ່? ໃຈສູ້ບໍ່? ສູ້. ສູ້. ຄັນສົມມຸດວ່າມື້ໜຶ່ງແຫຼະ ແມ່ສົ່ງບໍ່ໄດ້ເດ້ ສົ່ງໃຫ້ອີ່ຫຼອຍຮຽນບໍ່ຮອດ. ກໍຮຽນຮອດ ປ.5. ຮຽນຮອດ ປ.5. ໂດຍ. ລຳໄຮ່ລຳນາເປັນເບິດແລ້ວເນາະລູກເນາະ. ເປັນ. ເປັນເບິດແລ້ວ. ໂດຍ. ແບບອີ່ຫຼ້າຖະໜັດຫຍັງແດ່ ແບບເກັ່ງໆເລີຍ? ເຮັດຫຍັງ? ໂດຍ. ເຮັດຫຍັງເປັນ ແບບເຮັດເປັນແທບທຸກຢ່າງເລີຍ? ໂດຍ. ໂອ້ ລຸງຂໍອະນຸຍາດຖາມ ເສື້ອຜ້າໜ້າແພອີ່ຫຼ້າມີຫຼາຍບໍ່? ບໍ່ມີ. ໂດຍ. ຊຸດໂຮງຮຽນກໍບໍ່ມີ. ກະເປົາພາຍໄປໃສ່ປຶ້ມໃສ່ສໍມີບໍ່ລູກ? ບໍ່. ເອົ້າ ເຈົ້າຖືແນວໃດສະໄປຊະ? ຖືແຕ່ມີດກັບປຶ້ມ. ຖືແຕ່ມີດກັບປຶ້ມໄປ. ໂດຍ. ໃສ່ຄວາມຈຳເອົາແດ່. ໂດຍ. ໄດ້ເງິນໄປໂຮງຮຽນມື້ຈັກກີບ? ບໍ່ໄດ້. ບໍ່ໄດ້ເລີຍ? ໂດຍ. ເອົາ ເວລາຢາກຂະໜົມເດ້ຊະ? ກະອົດເອົາ. ອົດເອົາ. ໂດຍ. ເຫັນໝູ່ກິນແລ້ວບໍ່ຢາກນຳໝູ່ບໍ່? ກະຢາກຄືກັນແຕ່ອົດ. ຢາກຄືກັນແຕ່ອົດ. ໂດຍ. ເພາະວ່າເຮົາບໍ່ມີເງິນ. ໂດຍ. ມີບໍ່ແບບໝູ່ຊື້ ຫຼືໝູ່ແບ່ງໃຫ້ກິນ ມີຢູ່ບໍ່? ມີແຕ່ບໍ່ກິນ. ອໍ ມີແຕ່ບໍ່ກິນ. ໂດຍ. ເພາະວ່າເຮົາຄິດວ່າເຮົາບໍ່ມີໂອກາດຊິໄດ້ຊື້ ແລະແບ່ງໃຫ້ໝູ່ກິນ. ໂດຍ. ໝູ່ແບ່ງໃຫ້ກໍບໍ່ກິນ. ໂດຍ. ຢາກຢູ່ຫັ້ນບໍ່ກິນ. ໂດຍ. ເອົ້າ ຄືວ່າຈັ່ງຊັ້ນເຮີ້ຍ? ກະບາງທີກະເຮົາຊື້ກະເຮົາໃຫ້ໝູ່ກິນຮວນ ແຕ່ເຮົາບໍ່ມີເງິນ. ອໍ. ເອົ້າເນາະ ພີ່ນ້ອງ ເປີດຄລິບມາ ຕອນນີ້ກະທ່າມກາງບັນຍາກາດຮ້ອນອົບເອົ້າ ແຕ່ວ່າດຽວເບິ່ງທາງທິດຕາເວັນຕົກ ພີ່ນ້ອງເອີຍ ມີຄຶ້ມຟ້າຄຶ້ມຝົນເນາະ ພີ່ນ້ອງເນາະ. ຮ້ອນອົບເອົ້າ ພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍເນາະ. ມື້ນີ້ບໍ່ຮູ້ວ່າຝົນຊິເທລົງມາຕອນໃດບຸ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ອອກຈາກໝູ່ບ້ານ ຮອດທາງຢາງກ່ອນ ກໍຖືວ່າໂອເຄແລ້ວເນາະ ພີ່ນ້ອງເນາະ. ເພາະວ່າມື້ນີ້ກໍເດີນທາງມາລົດຄັນດຽວ ພີ່ນ້ອງເອີຍ ມາກັນສີ່ຊີວິດເນາະ ພີ່ນ້ອງເນາະ. ມີທາງລຸງເຮີມ ແລ້ວກະມີທາງບ່າວຍາວ ແລ້ວກະທາງປະທານປ້ອງ ແລ້ວກະບ່າວໄລເນາະ ພີ່ນ້ອງເນາະ. ມາໝູ່ບ້ານໃໝ່ ແລ້ວກະມາອີກໜຶ່ງເມືອງ ເມືອງພະລານໄຊ ແຂວງສະຫວັນນະເຂດເຮົາ ພີ່ນ້ອງເອີຍ. ທາງເສັ້ນນີ້ກະທາງທີມງານກະຍັງບໍ່ທັນໄດ້ເຄີຍມາຈັກເທື່ອ ພໍດີວ່າມີທາງເອື້ອຍເພິ່ນ ທີ່ເພິ່ນໄປບ້ານດົງໝາກຢາງ ໄປບ້ານສາວແຕວ ຕອນນັ້ນເພິ່ນກະແນະນຳໃຫ້ລຸງ ຫຼືວ່າທີມງານເຂົ້າມາເບິ່ງແດ່ວ່າຊັ້ນເນາະ ພີ່ນ້ອງເນາະ. ບ້ານເທີບນ້ອຍເທີບໃຫຍ່ນີ້ແຫຼະ ຖ້າລຸງຈຳບໍ່ຜິດ ໜ້າຈະແມ່ນຢູ່ດອກ ພີ່ນ້ອງເນາະ ເພາະວ່າເຮົາເຂົ້າມາຄັ້ງແລກກະຊິຈຳຊື່ບ້ານຊື່ເມືອງບໍ່ຄ່ອຍໄດ້ປານໃດ ພີ່ນ້ອງເອີຍ. ອັນນີ້ກະເປັນອີກຄັ້ງໜຶ່ງເນາະ ພີ່ນ້ອງເນາະ ທີ່ທີມງານເຮົາຊ່ອຍກັນຫາ ຫຼືວ່າຊ່ອຍກັນເຂົ້າໄປຄົ້ນຫາຜູ້ເພິ່ນກຳລັງຂາດແຄນ ຫຼືວ່າກຳລັງຕ້ອງການຄວາມຊ່ວຍເຫຼືອເລື່ອງອຸປະກອນການຮ່ຳການຮຽນ ນ້ອງໆທີ່ເພິ່ນກຳລັງສຶກສາ ແລະ ບໍ່ມີທຶນມີຮອນ ຫຼືວ່າບໍ່ມີໂອກາດ ເຮົາກໍມາເປັນກະບອກສຽງໃຫ້ຜູ້ໃຫຍ່ເພິ່ນມາຊ່ວຍເຫຼືອເບື້ອງຕົ້ນກ່ອນເນາະ ພີ່ນ້ອງເນາະ. ແລະ ພໍດີວ່າໃນການເດີນທາງເຂົ້າມາ ລຸງກໍພໍ້ທາງເອື້ອຍຜູ້ໜຶ່ງເນາະ ພີ່ນ້ອງເນາະ ກັບລູກຊາຍເພິ່ນ ເພິ່ນກຳລັງຊິອອກໄປຂາຍເຫັດບົດ ພີ່ນ້ອງເອີຍ. ຊ່ວງນີ້ກໍເອົ້ານີ້ກໍເຫັດບົດອອກໄດ໋ ພີ່ນ້ອງເນາະ. ອາຫານປ່ານີ້ກໍ ໂອ້ ເລີ່ມໄດ້ກິນໄດ້ຢູ່ໄດ້ເນາະ ພີ່ນ້ອງເນາະ. ໂດຍສະເພາະຢູ່ໃນເມືອງພະລານເຮົານີ້ ມັນເປັນໂຄກເຫັດລະໂງກ ໂຄກເຫັດປວກ ເຫັດເຜາະ ເຫັດບົດ ເຫັດຫຼາຍໆຢ່າງ ພີ່ນ້ອງເນາະ. ຢູ່ເມືອງພະລານນີ້ຖືວ່າຫຼັກໆເລີຍໃນແຂວງສະຫວັນນະເຂດນີ້ເນາະ ພີ່ນ້ອງເນາະ ຕໍ່ກັບເມືອງສະພັງທອງ. ຢູ່ອຸທຸມພອນນີ້ກໍຍັງຫຼາຍບໍ່ສ່ຳເມືອງພະລານ ພີ່ນ້ອງເນາະ. ສ່ວນຫຼາຍນີ້ເວລາເຫັດຫອນອອກນີ້ ສ່ວນຫຼາຍນີ້ມີແຕ່ທາງພະລານພີ້ເດ້ ພີ່ນ້ອງເອີຍ ເພິ່ນມາຮັບແລ້ວໄປຂາຍຢູ່ທາງອຸທຸມພອນເນາະ ພີ່ນ້ອງເນາະ. ກໍຖືວ່າໄດ້ກິນກ່ອນໝູ່ພຸ້ນເດ້ ຢູ່ເມືອງພະລານເຮົານີ້ກໍໄດ້. ເຂົ້າມາແລ້ວກໍພໍ້ເອື້ອຍເພິ່ນກັບລູກຊາຍເພິ່ນໄປຂາຍເຫັດບົດເນາະ ພີ່ນ້ອງເນາະ. ກໍເລີຍສອບຖາມທີ່ໄປທີ່ມາ ເອື້ອຍລາວກໍເປັນຄົນບ້ານໂທະ ພີ່ນ້ອງເອີຍ ເປັນຄົນບ້ານອີ່ຫຼ້າພາ ແຕ່ເພິ່ນກໍໄດ້ມາສ້າງຄອບຄົວຢູ່ທາງບ້ານຜົວເນາະ. ແລະຜົວຕາຍຈາກວ່າຊັ້ນ ກໍເລີຍມາສ້າງຄອບຄົວໃໝ່ ກໍເອົາລູກເອົາເຕົ້າມາຢູ່ນຳລູກນຳຜົວໃໝ່ເນາະພີ່ນ້ອງເນາະ ແລ້ວກໍມາໃຊ້ຊີວິດຢູ່ໃນຄອບຄົວທີ່ເຮືອນຊານຜົວໃໝ່ເພິ່ນເນາະພີ່ນ້ອງເນາະ ກໍພາລູກພາເຕົ້າມາ ນ້ອງນຸ່ງກໍຮູ້ໆຫັ້ນແຫຼະເນາະພີ່ນ້ອງເນາະ ເພາະວ່າຫຍັງພີ່ນ້ອງເອີຍ ກໍຄືເລື່ອງການສຶກສາ ເລື່ອງການຮ່ຳການຮຽນ ນ້ອງຜູ້ໃຫຍ່ກວ່າກໍອອກໂຮງຮຽນ ຜູ້ນ້ອຍກໍຄືວ່າຮຽນຢູ່ ປ.4 ຄືວ່າຈັ່ງຊັ້ນແຫຼະ ລູກສາວທາງເອື້ອຍເພິ່ນ ກໍເລີຍເຂົ້າມາຕາມຮອດບ້ານຮອດຊ່ອງເລີຍພຸ້ນ. ໂອ້ຍ ນ້ອງແມັກພຸ້ນນະ ນັ່ງເທີເລີຢູ່ພີ່ນ້ອງເອີຍ ເວົ້ານຳແລ້ວບໍ່ເວົ້າໄດ້ຫັ້ນນະ ຜູ້ບ່າວຢາກອາຍຜູ້ສາວບໍ່ຈັກເນາະພີ່ນ້ອງເນາະ ຢາກອາຍອອກກ້ອງອອກຄລິບບໍ່ຈັກ. ກໍນ້ອງເພິ່ນກໍເປັນອີກຄົນໜຶ່ງທີ່ວ່າໄປຫາອີ່ຫຍັງພີ່ນ້ອງ ຂີ້ຊີ ຫາເຫັດຫາຫອນມາໃຫ້ແມ່ຂາຍ ໄປກັບແມ່ໄປກັບນ້ອງຫັ້ນແຫຼະເນາະ. ກໍຖືວ່າເປັນຄົນໜຶ່ງທີ່ຊີວິດຄ້າຍໆກັນກັບລຸງພີ່ນ້ອງເອີຍ ເພາະວ່າລຸງກັບພໍ່ຕາຍຈາກ ແຕ່ວ່າແມ່ບໍ່ໄດ້ສ້າງຄອບຄົວໃໝ່ເນາະ. ອ້າຍ ສຽງຟ້າສຽງຝົນຄືອີ່ຫຍັງລະບັດທີນີ້ ມັນຄືຊິບໍ່ໂທບໍ່ພີ່ນ້ອງເອີຍ ອອກໄດ້ກໍຖືວ່າສາທຸແລ້ວມື້ນີ້. ທາງທີມງານກໍເພິ່ນໄປເບິ່ງອີກເຂດໜຶ່ງເນາະ ທາງອ້າຍ ຫຼື ເອື້ອຍຢູ່ຮ້ານຄ້າເພິ່ນແນະນຳໄປ ວ່າໄປເບິ່ງເຂດພຸ້ນກະດິນດອນຕອນຫຍ້າກະບໍ່ມີວ່າຊັ້ນວ່າ ລາວກະຫາເຊົ້າກິນແລງເນາະ ເພິ່ນກະແນະນຳໄປ ທຸກຍາກຄືກັນວ່າຊັ້ນວ່າເນາະ. ເຮົາກະໄດ້ມີໂອກາດເຂົ້າມາແລ້ວກະເພິ່ນແນະນຳໄປ ກະແຍກຍ້າຍກັນຫາເຂດໃໝ່ ຫາພີ່ນ້ອງທີ່ເພິ່ນກຳລັງຂາດແຄນພີ່ນ້ອງເອີຍເນາະ. ເຮົາກະຊ່ວຍເຫຼືອເບື້ອງຕົ້ນໄປກ່ອນ ຕາມທີ່ເຫັນຕາມສົມຄວນເນາະພີ່ນ້ອງເນາະ. ເອົາ ຢ່າງໜ້ອຍໆກະໄດ້ເຂົ້າມາເປີດໂອກາດໝູ່ບ້ານໃໝ່ ເສັ້ນທາງເສັ້ນໃໝ່ ກະຖືວ່າເປັນສິ່ງທີ່ດີ. ບາງເທື່ອເຮົາແລ່ນຈາກອຸທຸມພອນ ຜ່ານພະລານ ຜ່ານເມືອງພີນ ເຂົ້າເຊໂປນເລີຍ ໄປເມືອງນອງເລີຍຊີ້ນະພີ່ນ້ອງ. ແຕ່ວ່າຢູ່ບໍ່ໄດ້ໄກບ້ານນີ້ກະບໍ່ໄດ້ແວະຈັກເທື່ອ. ພໍດີເພິ່ນແນະນຳມາ ເຮົາກະມາຕາມຄຳຮຽກຮ້ອງເນາະພີ່ນ້ອງເນາະ ມາຕາມ FC ຫຼືວ່າຄົນຮູ້ຈັກເພິ່ນຕິດຕາມທາງທີມງານເຮົາ ເພິ່ນກະໃຫ້ເຂົ້າມາເບິ່ງແດ່ວ່າຊັ້ນວ່າ ທາງເມືອງພະລານເຮົານີ້ກະມີຫຼາຍຄືກັນວ່າຊັ້ນວ່າເນາະພີ່ນ້ອງເນາະ. ກະເລີຍເຂົ້າມາ ກະພໍ້ເອື້ອຍເພິ່ນກັບນ້ອງແມັກເນາະພີ່ນ້ອງເນາະ. ຜູ້ນ້ອຍໆນັ້ນກະເວົ້າບໍ່ເປັນເດ້ພີ່ນ້ອງເອີຍ ຖາມມີແຕ່ຍຶກຄິ້ວຢ່າງດຽວ. ຮະ ຄືຊິບໍ່ແມ່ນໃບ້ດອກພີ່ນ້ອງເອີຍ ເວົ້າກະຍິ້ມເປີຍໆຢູ່ເນາະ. ໄປ ມີແຕ່ເຂົ້າໄປຫາບັກຫຼ້າເພິ່ນ ຖາມໄຖ່ເຮືອນຊານບ້ານຊ່ອງ. ອັນນີ້ກະຄືຊິແມ່ນເຮືອນທາງພໍ່ໃໝ່ນ້ອງຫັ້ນແຫຼະເນາະພີ່ນ້ອງເນາະ ມາອາໄສນຳພໍ່ໃໝ່ຢູ່ວ່າຊັ້ນວ່າ. ມີແຕ່ຊິເຂົ້າໄປສອບໄປຖາມ ແຕ່ກະຊິເອົານົມແດ່ເນາະພີ່ນ້ອງເນາະ ມາມ່າໄວ້ໃຫ້ນ້ອງກິນ. ເຮົາກະຊ່ອຍເທົ່າທີ່ເຮົາຊ່ອຍໄດ້ກ່ອນເນາະພີ່ນ້ອງເນາະ. ອັນນີ້ກະຈົກທຶນຕົວເອງຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດເຮົາກະເປັນຄົນໃນການຊ່ວຍເຫຼືອຢູ່ແລ້ວເນາະ ເຮົາກະແນວໃດມັນແບ່ງເບົາພາລະ ຫຼືວ່າພໍຊ່ອຍກະຊ່ອຍກ່ອນເນາະພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍ ເຂົ້າໄປຫານ້ອງເພິ່ນກ່ອນເນາະ. ໂດຍ ພຸ້ນເນາະພີ່ນ້ອງ ບໍ່ແມ່ນທາງອັນວ່າດົງເຫັນ ບໍ່ແມ່ນທາງອຸທຸມພອນພຸ້ນ ບໍ່ແມ່ນເທລົງມາແລ້ວບໍ່ພີ່ນ້ອງເອີຍ. ທ້ອງຟ້າແດດປີ້ໆຢູ່. ເມືອງພະລານໄຊເຮົາກຳລັງເຄື່ອນເຂົ້າມາ. ໂອ້ຍ ພີ່ນ້ອງເອີຍ ຟ້າເຫຼື້ອມຟ້າແລບ ປິດໝວດການບິນໄວ້ເດ້ພີ່ນ້ອງເອີຍນີ້ເນາະ. ໂອ້ຍ ຟ້າເຫຼື້ອມເປັນຕາຢ້ານຄັກເນາະພີ່ເນາະ. ຝົນຊິຕົກແລ້ວ ຟ້າໃໝ່ຝົນໃໝ່ຊະນິດ ອັນຕະລາຍພີ່ນ້ອງ. ໂອ້ ໂທ້ ໂອ້ ອັນເຮືອນຄົວອີ່ຫຼ້າເພິ່ນ ຫຼືວ່າໝ່ອງເພິ່ນນອນພຸ້ນນະພີ່ນ້ອງເອີຍ. ຄັນວ່າເຮືອນຄົວກໍຄືຊິບໍ່ແມ່ນ ມີອັນວ່າຜ້າປິດໄວ້ຢູ່. ເອົາ ສະບາຍດີເດີ ສະບາຍດີລູກຫຼ້າ. ໂອ້ ໂດຍ ເອົາ ອັນໃດເອື້ອຍ ອັນວ່າລູກເອື້ອຍທັງເບິດເລີຍ ມີໃຜແດ່? ມີ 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 ມີໝົດ. ນີ້ ນ້ອງໆນີ້ແມ່ນລູກເອື້ອຍເບິດເລີຍ? ໂດຍ ໂດຍ. ອໍ ອັນນີ້ບໍ່ທີ່ວ່າເຮືອນອ້າຍເພິ່ນ? ອໍ ທີ່ເອື້ອຍມັນວ່າສ້າງຄອບຄົວໃໝ່ນີ້ ຄືມາຢູ່ເຮືອນຜົວຢູ່ນີ້ເນາະ. ອໍ ເອື້ອຍນີ້ເປັນຄົນບ້ານໂທະ. ໂອ້ ໂດຍ ໂດຍ ເອື້ອຍລາວເປັນຄົນບ້ານໂທະ ບ້ານອີ່ຫຼ້າພາ ພີ່ນ້ອງເອີຍ. ເຮືອນເອື້ອຍລາວຕົງຂ້າມກັນກັບເຮືອນນ້ອງພາເນາະ ເອື້ອຍເນາະ. ໂດຍ ແມ່ນແຫຼະ. ພື້ນຖານເກີດຢູ່ບ້ານໂທະເລີຍເນາະ. ໂດຍ. ໂອ້ ເອື້ອຍມາສ້າງຄອບຄົວຕະກີ້ນີ້ຢູ່ບ້ານນີ້ບໍ່ ຫຼືວ່າຢູ່ບ້ານໃດ? ແຕ່ຜົວອັນນັ້ນພໍ່ຢູ່ນີ້ແຫຼະ ຖືວ່າຢູ່ບ້ານໃຫຍ່ ຍ້າຍແຕ່ບ້ານໃຫຍ່ມາຢູ່ບ້ານນ້ອຍ. ໂດຍ ໂດຍ ວ່າງ່າຍວ່າເອື້ອຍນະສ້າງຄອບຄົວຢູ່ພຸ້ນເນາະ. ໂດຍ ແມ່ນແຫຼະ. ແລ້ວພໍ່ນ້ອງເສຍແລ້ວກໍເລີຍ ຍ້າຍມາຢູ່ນີ້ ມາສ້າງຄອບຄົວກັບ ໂດຍ ຜົວໃໝ່ຢູ່ພີ້. ໂດຍ ແມ່ນ. ໄດ້ລູກໄດ້ເຕົ້ານຳກັນແລ້ວບໍ່ເອື້ອຍ? ຂໍອະນຸຍາດຖາມແດ່. ໂອ້ ໄດ້ຜູ້ດຽວນີ້. ຜູ້ນ້ອຍໆນີ້ບໍ່? ໂດຍ ໂດຍ ແມ່ນແຫຼະ. ເອົາ ອັນນີ້ກັບ ຜົວຕົວນີ້ ຄົນໃໝ່. ໂດຍ ອ້າຍເພິ່ນເນາະ. ເວົ້າງ່າຍກໍມີລູກມີເຕົ້າລວມກັນແລ້ວ. ໂດຍ. ມີຍິງຜູ້ຊາຍນີ້ນະ? ຜູ້ຍິງ. ຜູ້ຍິງບໍ່? ໂດຍ. ໂອ້ ຄືຜູ້ຊາຍແທ້. ເອົາ ຜູ້ສາວບໍ່ຊັ້ນອັນນີ້ນະ? ຜູ້ສາວນ້ອຍ. ບໍ່ແມ່ນບໍ່? ແມ່ນຜູ້ສາວຫຼືຜູ້ບ່າວ? ອັນນີ້ນີ້ ນ້ອງເພິ່ນຮຽນ ອີ່ຫຼ້າຮຽນໜັງສືຢູ່ບໍ່ລູກ? ໂດຍ. ຮຽນຢູ່ ປ.? ຮຽນຢູ່ ປ.4 ຢູ່ບ້ານໃດລູກອະ? ບ້ານໂທນນ້ອຍ. ຢູ່ບ້ານໂທນນ້ອຍນີ້ເນາະ. ໂດຍ. ເວລາຫຼານໄປຮຽນຍ່າງໄປບໍ່ລູກ ຫຼືວ່າປັ່ນລົດຖີບໄປ? ຍ່າງ. ຍ່າງເອົາ. ໂດຍ. ລົດຖີບບໍ່ມີບໍ່ລູກ? ບໍ່. ບໍ່ມີ. ໂດຍ ໂດຍ ຄືເອື້ອຍມາຢູ່ທີ່ນີ້ ໄຮ່ນາຕາກ້າມີເຮັດບໍ່? ມີເນາະ ແຕ່ບໍ່ແມ່ນນາຂອງຜົວ. ໂອ້ ມາຢູ່ນຳເພິ່ນ. ໂດຍ ໂດຍ ເຮັດກິນຊ່ອຍກັນເຮັດກັນທຳເນາະ. ຄືເອື້ອຍນີ້ ລູກເອື້ອຍທີ່ຜູ້ໃຫຍ່ນີ້ ຄືບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່. ອໍ ໂດຍ ໂດຍ ເວົ້າງ່າຍຄືຜູ້ໃຫຍ່ນະ ເຂົາເຈົ້າໄປສ້າງຄອບຄົວແລ້ວ. ໂດຍ. ເຫຼືອແຕ່ຜູ້ນ້ອຍໆນີ້. ແມ່ນ. ຜູ້ນັ້ນອາຍຸຈັກປີແລ້ວລະ? ຈັກປີເຈົ້າ? 12. ອັນນັ້ນຊື່ແມັກ. ອີ່ຫຼ້າຊື່ຫຍັງລູກ? ຊື່ຈັນ. ນ້ອງຈັນເນາະ. ໂດຍ. ບ່າວຊື່ເຮີມເດີ. ໂດຍ. ເຮີມນີ້ເຂົ້າໃຈບໍ່? ເຮີມຄືຫຍັງ? ເຮີມນີ້ຄືບໍ່ທັນໄດ້ສຸກແມ່ນບໍ່? ໂດຍ. ງ່າຍ ກໍຄືຊິຄືກັນເນາະຫຼ້າເນາະ. ໂດຍ. ແຕ່ໝາກມ່ວງເຮີມຫຍັງຊີ້ເນາະ ໝາກນັດເຮີມນີ້ເນາະ. ໂດຍ. ອີ່ຫຼ້າຈັນ ຄືມີຜູ້ດຽວນີ້ບໍ່ຮຽນໜັງສື? ໂດຍ ແມ່ນລະ. ຜູ້ນັ້ນເດ້ສະ? ບໍ່ໄດ້ຮຽນ. ເອົາ ເປັນຫຍັງຄືບໍ່ໄດ້ຮຽນ? ບໍ່ໄດ້ເຮັດຫຍັງແລ້ວ ມັນບໍ່ມີແບບໃຫ້ລູກ ບໍ່ມີເສື້ອຜ້າໜ້າແພ. ແມ່ນແຫຼະ. ຄືປຶ້ມ ຄື ເອົານ້ອງ ແມ່ໄປຈາກເຮັດວຽກ. ອໍ ແລ້ວມັນບໍ່ມີຜູ້ເອົານ້ອງ. ໂດຍ ໂດຍ ຄືແບບວ່າ ເຮືອນ ເອົານ້ອງເອົາຫຍັງ ສົມມຸດວ່າໄປໂຮງຮຽນເບິດທັງສອງຄົນແຫຼະ ບໍ່ມີຜູ້ເອົາຜູ້ນ້ອຍນີ້ ໂດຍ ແມ່ກໍຊິໄປຮັບຈ້າງຮັບບາຍກໍ ແມ່ນແຫຼະ ໄປບໍ່ໄດ້ເນາະ. ບໍ່ໄດ້ແຫຼະ ຕ້ອງເອົາ ຕ້ອງເອົາຜູ້ໜຶ່ງນະ ເອົາໄວ້ເອົານ້ອງ. ໂດຍ. ຄືອີ່ຫຼ້ານີ້ນະ ໄດ້ຮຽນໜັງສື. ໂດຍ. ອໍ ໂດຍ ໂດຍ ຊຸດນັກຮຽນມີຈັກຊຸດລູກຫຼ້າ? ບໍ່ມີດອກ. ເອົາ ອີ່ຫຼ້າໄປຮຽນໜັງສື ຮຽນ ເອົາໃສ່ແບບໃດ ທຳມະດານີ້ແຫຼະ ນຸ່ງສິ້ນແມ່ ເສື້ອທຳມະດານີ້ແຫຼະ ມັນບໍ່ມີ. ໂດຍ ໂດຍ ຍັງ ກໍຄືເຈົ້າໄປນີ້ໃສ່ຊຸດທຳມະດາເລີຍບໍ່ລູກ? ໂດຍ. ບໍ່ໄດ້ໃສ່ຊຸດຂາວ ບໍ່ໄດ້ໃສ່ສິ້ນບໍ່? ບໍ່. ໂອ້ ມັນເປັນແນວໃດຄືບໍ່ໄດ້ໃສ່? ບໍ່ມີສິ້ນ? ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ໂດຍ ໂດຍ ເອົາ ເວົ້າງ່າຍໆກໍຄື ຂໍອະນຸຍາດຖາມ ລູກອ້າຍເພິ່ນກະຢູ່ນຳກັນບໍ່ເອື້ອຍ? ຢູ່ນຳກັນນີ້ມີສາມ. ຢູ່ນຳກັນສາມຄົນ. ໂດຍ. ລູກເອື້ອຍຫ້າ. ໂດຍ. ລູກເອື້ອຍຢູ່ຄົນກ່ອນຢູ່ນີ້? ຢູ່ນີ້ບໍ່? ນີ້ ແລ້ວກໍຜູ້ນີ້ໂລດ. ສາມຄືກັນ. ໂດຍ. ເວົ້າງ່າຍວ່າລູກເອື້ອຍກໍມາຢູ່ນຳກັນສາມ ລູກທາງອ້າຍເພິ່ນກໍສາມ ເດັກນ້ອຍນີ້ເປັນຫົກ ເຈັດທັງຜູ້ນີ້. ໂດຍ. ອໍ ເວົ້າງ່າຍວ່າຄືເອື້ອຍກັບລູກກັບຜົວເກົ່າສາມຄົນມາຢູ່ນຳເອື້ອຍເນາະ ແລ້ວກໍລູກອ້າຍລາວກັບເມຍເກົ່າລາວກໍຢູ່ສາມຄົນ. ໂອ້ ໂດຍ ໂດຍ ແລ້ວມີເດັກນ້ອຍເຈັດຄົນ. ຄືອີ່ຫຼ້ານີ້ໄປໂຮງຮຽນແຕ່ວ່າບໍ່ໄດ້ມີຊຸດ. ໂດຍ. ຄິດວ່າຊິຮຽນຮອດ ມ.ໃດແລ້ວລູກຫຼ້າ? ຮອດ ມ.7. ຄວາມຝັນວ່າຊິຮອດ ມ.7 ເລີຍ. ໂດຍ. ໂດຍ ໂດຍ ແຕ່ມີບໍ່ທີ່ແບບໝູ່ໄປແລ້ວໝູ່ບໍ່ໄດ້ໃສ່ຊຸດນັກຮຽນຄືອີ່ຫຼ້າ ມີບໍ່? ມີ. ມີຄືກັນ. ໂດຍ. ເພິ່ນກໍບໍ່ມີຄືກັນຊີ້ບໍ່? ໂດຍ. ຄືແບບວ່າເລີກໂຮງຮຽນມານີ້ ອີ່ຫຼ້າເຮັດຫຍັງເປັນແດ່? ບາງທີຄັນນ້ຳໝົດກໍຕັກນ້ຳ ຕັກນ້ຳ ລ້າງຖ້ວຍ ລ້າງຖ້ວຍ ໂດຍ ແລ້ວກໍ ເຮັດກິນ ເຮັດກິນກໍເປັນພ້ອມ. ໂດຍ. ແຊບບໍ່ ແຊບບໍ່? ກໍບໍ່ໄດ້ແຊບປານໃດ. ພໍກິນໄດ້ເນາະ. ໂດຍ. ສ່ວນຫຼາຍຊິເຄັມຫຼືຈາງສ່ວນຫຼາຍ? ພໍດີ ພໍດີ. ນ້ອງຈັນນີ້ນອນຢູ່ໃສລູກ? ນອນຢູ່ໝ່ອງນັ້ນເນາະ. ໂດຍ. ທີ່ລຸງຄິດວ່າເປັນເຮືອນຄົວ ບໍ່ແມ່ນເນາະ? ບໍ່. ໝ່ອງອີ່ຫຼ້ານອນເນາະ. ໂດຍ. ເຈົ້ານອນຢູ່ກັບໃຜ? ກັບເອື້ອຍ. ເອົາ ນອນກັບເອື້ອຍ. ໂດຍ. ແລ້ວກໍອ້າຍເດ້ຊະ? ອໍ ອ້າຍນອນຢູ່ຝັ່ງນີ້. ອໍ ຄືລຸງຂໍອະນຸຍາດຖາມແບບວ່າ ຢູ່ບ້ານນີ້ກິນນ້ຳຫຍັງລູກຫຼ້າ? ນ້ຳສ້າງ ຫຼືວ່ານ້ຳບາດານ ຫຼືວ່ານ້ຳຫຍັງ? ບາງທີກໍກິນນ້ຳບາດານ ບໍ່ໄດ້ໄປຕັກນ້ຳສ້າງ. ໄປຕັກນ້ຳສ້າງໄກບໍ່? ໄກ. ຢູ່ໃສ? ຢູ່ຫ້ວຍ. ຍ່າງຈາກອັນນີ້ໄປນີ້ຈັກກິໂລ? ຄິດວ່າ ຄວາມຄິດເຈົ້ານະວ່າຈະຮອດບໍ່ໂລ? ຮອດບໍ່ຫຼັກໜຶ່ງ? ກາຍ. ກາຍຫຼັກໜຶ່ງ. ແລະເຈົ້າເອົາລົດຈັກໄປບໍ່ ໄປ ຫຼືວ່າຍ່າງໄປແລ້ວ? ຍ່າງ. ຫາບມາ? ໂດຍ. ປໍ ເຊົາເມື່ອຍຈັກເທື່ອ ໃຫ້ກວ່າຊິຮອດເຮືອນ? ສອງເທື່ອ. ສອງເທື່ອ. ໂດຍ. ພໍຫົບໄມ້ກໍເຊົາ. ໂດຍ. ໄປຕັກຊຸມື້ບໍ່ລູກ ຫຼືວ່າບໍ່ໄດ້ໄປຕັກຊຸມື້? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປຊຸມື້. ໂດຍ. ຖ້າມັນໄກແລ້ວບໍ່ໄດ້ໄປເນາະ. ໂດຍ. ເອົາ ບໍ່ໄດ້ຊື້ນ້ຳສະອາດກິນບໍ່ຊະ? ບໍ່ມີເງິນ. ບໍ່ມີເງິນ. ໂດຍ ໂດຍ. ໜຶ້ງເຂົ້າເປັນແລ້ວບໍ່ນີ້? ເປັນ. ໜຶ້ງເຂົ້າກໍເປັນແລ້ວ. ໂດຍ. ຂຽນຊື່ຕົວເອງໄດ້ບໍ່ ໂຮງຮຽນ ໄປໂຮງຮຽນ? ໄດ້. ໄດ້ແລ້ວ. ອ່ານໄດ້ແລ້ວບໍ່ລູກ? ກໍໄດ້ແດ່. ໄດ້ແດ່. ໂດຍ. ໂຕສະກົດໄດ້ກໍໄດ້ເນາະ. ໂດຍ. ໂຕສະກົດບໍ່ໄດ້ກໍຍັງບໍ່ເປັນກໍຖາມເພິ່ນ. ໂດຍ. ຖາມເອົາເນາະ. ໂດຍ. ຢູ່ບ້ານນີ້ນີ້ ໂຮງຮຽນນີ້ມີຮອດ ປໍໃດ ຮອດ ມໍໃດລູກອະ? ຮອດ ປໍ 5. ຮອດ ປໍ 5. ໂດຍ. ສົມມຸດວ່າອີ່ຫຼ້າຊິໄປຕໍ່ມັດທະຍົມນີ້ ອີ່ຫຼ້າຕ້ອງໄປຕໍ່ຢູ່ໃສນີ້? ຢູ່ເມືອງ. ມໍ 1 ນີ້ໄປຕໍ່ຢູ່ເມືອງພະລານ. ໂດຍ. ໂທ້ ແລ້ວອີ່ຫຼ້າຊິໄປກັບໃຜບາດນີ້? ຄວາມຝັນຮຽນຮອດ ມໍ 7 ບາດນີ້ ເອົາ. ກໍໄປກັບໝູ່. ຍ່າງໄປນີ້ບໍ່? ໂດຍ. ຄັນບໍ່ມີລົດກໍຍ່າງ. ສູ້ໄຫວບໍ່ເຮີ້ຍ? ໄຫວ. ໄຫວ. ຍ່າງໄກສຸດນີ້ໄປ ຍ່າງໄກສຸດນີ້ຮອດໃສລູກ? ຍ່າງໄກສຸດ. ຄືສົມມຸດວ່າຄືໄປໂຮງຮຽນຍ່າງໄປເມືອງນີ້ເນາະ ໄປກັບນີ້ມື້ໜຶ່ງກໍຫຼາຍໂລເຕີບໃດ ແມ່ນບໍ່? ແຕ່ວ່າຄືຕອນນີ້ຍັງຢູ່ ປໍ 4 ຢູ່ເນາະ. ໂດຍ. ແຕ່ເຮົາກໍຍັງບໍ່ຮູ້ວ່າຮອດມື້ໜ້າ ຫົກໄປຊິໄດ້ຮຽນຮອດ ມໍ 7 ບໍ່? ໂດຍ. ແຕ່ຄວາມຝັນນີ້ຢາກຮຽນຮອດ ມໍ 7. ໂດຍ. ແຕ່ໃຜຊິສົ່ງຫຼອຍບັດນີ້ນະ? ແມ່. ແມ່. ໂດຍ. ໄຫວບໍ່ເອື້ອຍ? ບໍ່ໄຫວແລ້ວ ມັນບໍ່ມີເດັກຍອດໃຊ່ແລ້ວລູກ. ວ່າຊິພໍແລ້ວ ມັນບໍ່ມີເດ້ ຊິເອົາຫຍັງ. ໂດຍ ໂດຍ. ໄປນີ້ກະ ເຈົ້າຍ່າງກະແມ່ນຢູ່ ບັດກິນຢູ່ອີກເດ້. ໂດຍ. ໄກ ເຂົ້ານ້ຳເຈົ້າກະບໍ່ພໍຊິຖືຮອດພຸ້ນ. ໂດຍ ໂດຍ. ເຈົ້າກະໄປກັບມາ ບາງຄັ້ງເຮົາກໍມັນບໍ່ມີເນາະ. ໂດຍ. ໄປຢູ່ເມືອງຢູ່ນາເຂົາຕ້ອງກິນ. ແມ່ນ. ຕ້ອງໃຊ້. ແມ່ນ. ແລ້ວບັດນີ້ເຈົ້າໄປເຈົ້າບໍ່ມີຫຍັງ ໄປຮຽນໜັງສືເຮົາກໍກິນອີ່ມຈັ່ງຮຽນໄດ້. ໂດຍ. ອັນນີ້ເຮົາບໍ່ມີຫຍັງ ແລ້ວກະຈັກຊິຮອດໃສແຫຼະ ລູກໄດ້ຈັ່ງໃດກໍເອົາຊ່ຳນັ້ນແຫຼະ ພໍ່ແມ່ນີ້ກໍບໍ່ມີ. ເວົ້າງ່າຍໆວ່າຄືເຮົາກໍເວົ້າງ່າຍໆກໍເຮົາກໍຍັງບໍ່ຮູ້ເນາະ ເວົ້າງ່າຍໆຊະ. ຍັງບໍ່ຮູ້. ແຕ່ອີ່ຫຼ້ານີ້ຢາກຮຽນຮອດ ມໍ 7 ນະລູກເນາະ. ໂດຍ. ຄືສ່ວນຫຼາຍນີ້ເພິ່ນຊ່ອຍວຽກຊ່ອຍງານ ໜຶ້ງເຂົ້າໜຶ້ງນ້ຳໄດ້ເນາະເອື້ອຍເນາະ. ໂດຍ ໄດ້. ເປັນໝົດແລ້ວເນາະ. ໂດຍ. ຕັກນ້ຳ ໜຶ້ງເຂົ້າ ລ້າງຖ້ວຍ ແມ່ຖືເບົາແດ່ແລ້ວ ມີແຕ່ ສະບາຍແດ່ແລ້ວ. ໂດຍ ໂດຍ. ຄັນວ່າຍາມດຳໄຮ່ດຳນາກໍລົກກ້າດຳນາ. ເປັນບໍ່ລະ? ເປັນ. ໄດ້ຕິລູກ? ໄດ້. ໂອ້ ເກັ່ງແທ້ຫວາ ເປັນແຕ່ຈັກປີລູກ? ໂອ້ ຄຳຜູ້ນີ້. ໂອ້ ໂດຍ ໂດຍ. ໝາຍຄວາມວ່າຕອນນີ້ກະແບ່ງເບົາພາລະ. ໂດຍ ພໍໄດ້. ພໍໄດ້ແລ້ວເນາະ ແມ່ໄປໄຮ່ໄປສວນ ພໍ່ໄປໄຮ່ໄປນາ ກະນ້ອງນຸ່ງກະໜຶ້ງເຂົ້າໄວ້ຖ້າ ກັບມາຈາກໂຮງຮ່ຳໂຮງຮຽນນັ້ນລະເນາະ. ໂດຍ. ໄດ້ແລ້ວເນາະ. ໂດຍ. ຄັນມີແນວກິນກະເຮັດ ມາກະຫາບພື້ນກະໄດ້ເບິດແຫຼະ ອາໄສແຕ່ລູກ. ໂດຍ ໂດຍ ໂດຍ. ບໍ່ໄດ້ຢາກເມືອຢູ່ບ້ານແມ່ເຖົ້າບໍ່? ຢູ່ບ້ານໂທະພຸ້ນ. ຢາກຄືກັນລະ. ຢາກຄືກັນ. ໂດຍ. ໂອ້ ເມືອເປັນໝູ່ນ້ອງພາໃນເປັນຫຍັງ? ເຈົ້າຮູ້ຈັກອີ່ຫຼ້າພາບໍ່ຢູ່ບ້ານ? ຮູ້. ຮູ້ບໍ່? ໂດຍ. ອີ່ຫຼ້າເຄີຍເມືອເຫັນເພິ່ນຢູ່ບໍ່? ທີ່ເພິ່ນເປັນໄຂ້ແລ້ວເພິ່ນຈຳບໍ່ໄດ້ຫັ້ນໃດ. ໂດຍ. ເອື້ອຍຮູ້ບໍ່? ຮູ້ ແບບວ່າມີແຕ່ຮ້ອງ ມີແຕ່ໄຫ້ ມີແຕ່ ໂດຍ ໂດຍ ມີແຕ່ໂຮເລີຍນະ. ແຕ່ຊຸມື້ນີ້ລາວເລີ່ມເຊົາແລ້ວແມ່ນບໍ່? ບໍ່ຈັກເດີ ເຫິງແລ້ວບໍ່ໄດ້ເມືອ. ເອື້ອຍບໍ່ໄດ້ເມືອຈັກປີແລ້ວ? ກໍບໍ່ຮອດປີດອກ. ອໍ ປະມານຊ່ວງວ່າແຕ່ເຂດເດືອນ 5 ມານີ້. ຊ່ວງເຮົາກໍບໍ່ໄດ້ເຂົ້າຫານ້ອງ ເຂົ້າໄປບໍ່ຄ່ອຍພໍ້ນະ ຄືອາການເພິ່ນເລີ່ມດີຂຶ້ນຢູ່ບໍ່? ໂອ້ ກໍບາງຄັ້ງກໍພໍຢູ່ໄປແບບນັ້ນແຫຼະ. ໂດຍ ໂດຍ. ຍັງຢາກຮ້ອງ ຍັງຢາກຕີ ຍັງຢາກໂຮຢູ່ນະ. ເຈົ້າເປັນໝູ່ກັນກັບເພິ່ນບໍ່ລູກ? ເມື່ອຢູ່ບ້ານໄດ້ຫຼິ້ນນຳເພິ່ນຢູ່ບໍ່? ບໍ່ໄດ້ເປັນໝູ່ ຫາກວ່າເຄີຍໄປຫຼິ້ນຢູ່. ອໍ ແຕ່ຮູ້ຈັກກັນຢູ່ເນາະ. ໂດຍ. ມາພີ້ ມາພີ້ລູກ ຖືກແຂກ ມາພີ້. ຄືແບບວ່າອີ່ຫຼ້າເມືອນີ້ກະຮູ້ຈັກຢູ່ເນາະ ນ້ອງພາເນາະ. ໂດຍ. ໂອ້ ໂດຍ ໂດຍ. ພາວ່າ ໂດຍ ໂດຍ. ເຮືອນຂອງແມ່ເຖົ້າເຈົ້າຢູ່ໝ່ອງໃດກໍອັນລະ? ຢູ່ທາງເໜືອຫັ້ນແຫຼະ. ຢູ່ຟາກທາງບໍ່? ໂດຍ ແມ່ນ. ໂດຍ ໂດຍ. ຄືນ້ອງພາກະຕະກີ້ກະລາວແບບວ່າລາວເປັນໜັກອີກເດ້ ຕະກີ້ລາວບໍ່ໄດ້ຄິດວ່າຊິລອດໄດ໋ເອີຍ. ຊຸມນ້ອງໄປຊ່ອຍກະມີຜູ້ໃຫຍ່ໃຈດີເພິ່ນເຫັນວ່າມັນຄວາມເປັນຄວາມຕາຍແລ້ວ ພີ່ນ້ອງເວົ້າຂໍໂທດນຳແຫຼະ ເພິ່ນກະສົ່ງເງິນມາໃຫ້ໄປຊື້ຢາໂຕທີ່ມັນດີໆ ກ່ຽວກັບສະໝອງນ້ອງ ນ້ອງກະກັບມາໄດ້. ແຕ່ວ່ານ້ອງກະຍັງດີທີ່ວ່າຊຸມື້ນີ້ລາວເຂົ້າຫ້ອງນ້ຳຫ້ອງໃນໄດ້ເນາະ ລາວເຂົ້າຫ້ອງນ້ຳຫ້ອງໃນໄດ້ເອງຫັ້ນນະ. ແມ່ນ ໄດ້ແລ້ວຊັ້ນນະ ແບບວ່າເວລາຫຼິ້ນເວລາຫຍັງ ຍ່າງຫຼິ້ນຍ່າງອັນນັ້ນກະໄດ້ແລ້ວ. ໄດ້ແລ້ວເນາະ. ໂດຍ ໂດຍ. ກະຖືວ່ານ້ອງກະຢ່າງໜ້ອຍໆ ນ້ອງກະຍັງແບບວ່າພົ້ນຄວາມເປັນຄວາມຕາຍມາໄດ້ ພີ່ນ້ອງເອີຍ. ເມື່ອກີ້ບໍ່ໄດ້ຄິດວ່າຊິ ນ້ອງບໍ່ໄດ້ຄິດວ່າຊິຍັງຊ່ຳໃດ. ແມ່ນ. ອີ່ຫຼ້າເພິ່ນ ແລ້ວກະອັນນີ້ນ້ອງກະຊິຊ່ຳນີ້ແຫຼະມັ້ງ ຊ່ຳກັນບໍ່ເຮົາວ່າເນາະ? ເອີ ກະບໍ່ຫຼຸດບໍ່ລື່ນກັນດອກ ຊິປະມານລຸ້ນດຽວກັນນີ້ແຫຼະ ເຮົາວ່າ. ແຕ່ຄືອີ່ຫຼ້າກະຢາກເມືອຢູ່ເນາະລູກເນາະ. ໂດຍ. ຄັນເມືອຢູ່ພຸ້ນແຫຼະ ຢູ່ພຸ້ນກັບຢູ່ພີ້ໂຕໃດລຳບາກກວ່າ? ຊ່ຳກັນ. ຊ່ຳກັນ. ຢູ່ພຸ້ນແມ່ເຖົ້າຢູ່ກັບໃຜລູກ? ຢູ່ກັບຫຼານ. ຢູ່ກັບຫຼານຄືກັນ. ເຄີຍມາຫຼິ້ນເລື້ອຍຢູ່ບໍ່? ກະເຄີຍຢູ່. ອໍ ຊິເມືອຢູ່ນຳແມ່ເຖົ້າກະເມືອບໍ່ໄດ້ ແມ່ເຖົ້າກະບໍ່ມີເຂົ້າກິນ ບໍ່ມີໃຜເຮັດນາໃຫ້ກິນ. ຢູ່ເຮືອນຫັ້ນໃດ? ໂດຍ. ເຮັດໄຮ່ບໍ່ລູກ ຢູ່ບ້ານແມ່ເຖົ້າເຈົ້າກະ? ເພິ່ນເຮັດນານີ້ຫາກວ່າ ອໍ ມັນບໍ່ມີຜູ້ໃດຊິເຮັດໃຫ້ເພິ່ນກິນ ເພິ່ນກະຫົວເຂົ່າກະເຈັບ. ໂດຍ ໂດຍ. ແອວກະເຈັບ ຫຍັງກະເຈັບ ແລ້ວເພິ່ນລຸກບໍ່ໄດ້ ເພາະວ່າໄປພໍແຕ່ສ່ຳເລາະບ້ານເລາະຫຍັງຫັ້ນໄດ້ ແຕ່ຍັງມາຫາລູກນີ້ກະແບບວ່າປີໜຶ່ງເທື່ອໜຶ່ງເພິ່ນມາເຈົ້າ ບາງທີ ໂດຍ ໂດຍ ໂດຍ. 6-7 ເດືອນເທື່ອໜຶ່ງເພິ່ນມາ. ຄວາມຝັນຢາກຮຽນຮອດ ມ.7 ພຸ້ນເດ້ພີ່ນ້ອງເອີຍ ແຕ່ສະຖານະການມັນບໍ່ເອື້ອອຳນວຍຫັ້ນແຫຼະ ຈັກຊິຊ່ຳໃດວ່າຊັ້ນ ແມ່ກະໄດ້ວ່າ ໃນຄວາມຝັນນີ້ກະຢາກໃຫ້ລູກໄປເຖິງຝັ່ງຢູ່ດອກເນາະເອື້ອຍເນາະ. ໂດຍ ແມ່ນແຫຼະ. ແຕ່ເຮົາຊິສົ່ງຮອດຊ່ຳໃດຫັ້ນແຫຼະ. ຄັນມີຫັ້ນຢາກໃຫ້ລູກຊ່ຳນັ້ນພຸ້ນແຫຼະ. ໂດຍ. ໄປເຮັດລາຍເຮັດການມັນກະງ່າຍ. ໂດຍ. ໄດ້ຊ່ຳນັ້ນແຫຼະຫັ້ນນະ. ແມ່ນໆ ເປັນ ນີ້ກະເປັນເດັກນ້ອຍຜູ້ໜຶ່ງທີ່ແບບວ່າຊ່ອຍພໍ່ຊ່ອຍແມ່ ກັບອີກຢ່າງກະນ້ອງກະມາຢູ່ໃນຄອບຄົວທີ່ແບບວ່ານຳພໍ່ໄມ້ ເພິ່ນຍັງອີ່ຫຍັງ ເພິ່ນຍັງກະ ມັນກະບໍ່ ອັນນີ້ດອກ ບາງເທື່ອກະຊິໄດ້ຢູ່. ໂດຍ ໂດຍ. ອັນນີ້ກະລຸງກັບພໍ່ເອື້ອຍລາວ ພີ່ນ້ອງເອີຍ ຊື້ເຫັດບົດ ກະຊ່ອຍເອື້ອຍລາວ ແລ້ວກະເລີຍຕາມມາເຮືອນເລີຍ ມາພໍ້ກັບອັນນີ້ ມາອີ່ຫຼ້າມາ ລຸງມາ ມາເອົາອັນນີ້ມາ ລຸງຊື້ນົມມາກັບອັນວ່າມາມ່າ ພີ່ນ້ອງເອີຍ ມາໃຫ້ລູກໃຫ້ຫຼານເນາະ ມາພໍ້ ແລ້ວກະອັນນີ້ ຄວາມຝັນກະຢາກຮຽນສູງຢູ່ເນາະລູກຫຼານເນາະ. ໂດຍ. ເມື່ອຍບໍ່ ຢູ່ເຮືອນເມື່ອຍບໍ່? ກະບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍປານໃດ. ໂດຍ. ສູ້ຢູ່ບໍ່ ໃຈສູ້ບໍ່? ສູ້. ສູ້. ຄັນສົມມຸດວ່າມື້ໜຶ່ງແບບແມ່ສົ່ງບໍ່ໄດ້ເດ້ ສົ່ງໃຫ້ຫຼອຍຮຽນບໍ່ຮອດ. ກະຮຽນຮອດ ປ.5. ຮຽນຮອດ ປ.5. ໂດຍ. ລຳໄຮ່ລຳນາເປັນເບິດແລ້ວເນາະລູກເນາະ. ເປັນ. ເປັນເບິດແລ້ວ. ໂດຍ. ແບບອີ່ຫຼ້າຖະໜັດຫຍັງແດ່ ແບບເກັ່ງໆເລີຍ ເຮັດຫຍັງ ໂດຍ ເຮັດຫຍັງເປັນ ແບບເຮັດເປັນແທບທຸກຢ່າງເລີຍ. ໂດຍ. ໂອ້ ລຸງຂໍອະນຸຍາດຖາມ ເສື້ອຜ້າໜ້າແພອີ່ຫຼ້າມີຫຼາຍບໍ່? ບໍ່ມີ. ໂດຍ. ຊຸດໂຮງຮຽນກະບໍ່ມີ. ກະເປົາພາຍໄປໃສ່ປຶ້ມໃສ່ສໍມີບໍ່ລູກ? ບໍ່. ເອົ້າ ເຈົ້າຖືແນວໃດສະໄປຊະ? ຖືແຕ່ມີດກັບປຶ້ມ. ຖືແຕ່ມີດກັບປຶ້ມໄປ. ໂດຍ. ໃສ່ຄວາມຈຳເອົາແດ່. ໂດຍ. ໄດ້ເງິນໄປໂຮງຮຽນມື້ຈັກກີບ? ບໍ່ໄດ້. ບໍ່ໄດ້ເລີຍ? ໂດຍ. ເອົາ ເວລາຢາກຂະໜົມໄດ້ຊະ? ກະອົດເອົາ. ອົດເອົາ. ໂດຍ. ເຫັນໝູ່ກິນແລ້ວບໍ່ຢາກນຳໝູ່ບໍ່? ກໍຢາກຄືກັນແຕ່ອົດ. ຢາກຄືກັນແຕ່ອົດ. ໂດຍ. ເພາະວ່າເຮົາບໍ່ມີເງິນ. ໂດຍ. ມີບໍ່ແບບໝູ່ຊື້ ຫຼື ໝູ່ແບ່ງໃຫ້ກິນ ມີຢູ່ບໍ່? ມີແຕ່ບໍ່ກິນ. ອໍ ມີແຕ່ບໍ່ກິນ. ໂດຍ. ເພາະວ່າເຮົາຄິດວ່າເຮົາບໍ່ມີໂອກາດຊິໄດ້ຊື້ ແລະ ແບ່ງໃຫ້ໝູ່ກິນ. ໂດຍ. ໝູ່ແບ່ງໃຫ້ກໍບໍ່ກິນ. ໂດຍ. ຢາກຢູ່ຫັ້ນບໍ່ກິນ. ໂດຍ. ເອົ້າ ຄືວ່າຈັ່ງຊັ້ນເຮີ້ຍ? ກະບາງທີກະເຮົາຊື້ກະເຮົາໃຫ້ໝູ່ກິນຮວນ ແຕ່ເຮົາບໍ່ມີເງິນ. ອໍ ເວົ້າງ່າຍວ່າເຮົາຊື້ໃຫ້ໝູ່ກິນຄືກັນ ແຕ່ວ່າເຮົາບໍ່ມີເງິນ. ໂດຍ. ຊິກິນນຳໝູ່ຕະຫຼອດກໍເກງໃຈໝູ່. ໂດຍ. ໂດຍ ໂດຍ. ເອົາ ໂອເຄ ລູກຫຼານເອີຍ ມີແຕ່ວ່າພໍ່ລຸງຊື້ອັນນີ້ມາໃຫ້ເນາະ. ເອົາ ພີ່ນ້ອງເອີຍ ຜູ້ປໍສັບລາບຢູ່. ໂດຍ ສະບາຍດີ. ເອົາ ສະບາຍດີເດີ. ບ່າວຍາວ ຂໍອະນຸຍາດແກະອັນມາມ່າໃຫ້ຂ້ອຍແດ່. ໂດຍ ໂດຍ. ເອົາມາມ່າກັບອັນນົມໂຕນັ້ນ ກ່ອງໃດກໍໄດ້ ກ່ອງໃດກໍໄດ້. ຮ້ອນເນາະ ມັນ ບ້ານເຮົາຝົນຕົກເລີຍເດ້. ອໍ ຕົກເທລົງມາປານຟ້າຮົ່ວວ່າຊັ້ນວ່າ. ຕາອຶ່ງນຳທາງບໍ່? ຕົກແລ້ວ. ໂຄມມີໄດ໋ຂ້ອຍ ໂຄມມີໄດ໋ຂ້ອຍ ຂອງແທ້ໄດ໋ຂ້ອຍ ໂຄມນະ. ອີຫຼ້າມານີ້ລູກມາ. ອັນ ເອົານົມມາໃຫ້ຂ້ອຍແດ່ຈັກສາມແພັກກໍໄດ້. ລຸງບໍ່ໄດ້ມີຫຍັງເດີລູກເດີ. ໂດຍ. ມີແຕ່ມາມ່າ. ໂອ້ຍ ໃສ່ ໃສ່ແລ້ວບາດທີນີ້ ມີກະຕ່າບໍ່? ມີກະຕ່າ ເອົາຄຸໄປ ໄປ ເອົາຄຸໄປ. ແມັກ ເອົາຄຸມານະ. ໂອ້ ໂອ້ ໂອ້ຍເນາະ. ບໍ່ໄດ້ເຫັນແລ້ວວະ? ເອົາມາອີກ ອັນວ່ານົມມາອີກແພັກໜຶ່ງ ນ້ອງເພິ່ນຫຼາຍຄົນ. ເອົາມາ ມາ ຍັງອີກກິນ. ໂອ້ຍ ຮ້ອນບໍ່ໄຫວ. ຕົກເນາະ. ເອົາມາພີ້ບັກຫຼ້າ ມາແມັກ ເອົາມາພີ້ກະລະ ມາ. ແຕ່ກີ້ນີ້ລາວ ໄອ້ຄົນຫຼໍ່ກຳລັງຕົ້ມອຶ່ງວະ. ອໍ ຂອງມັກເລີຍແຫຼະເນາະ. ວ່າຊິຍ່າງ ໂດຍ ນັ້ນເພິ່ນເນາະ. ໂອ້ຍ ລາວກໍ ດຽວແປັບໜຶ່ງລູກຫຼ້າ ເອົາອີກໜ້ອຍໜຶ່ງ. ຫຼາຍຄົນ ຢູ່ກັນຫຼາຍຄົນພີ່ນ້ອງເອີຍ. ແມ່ນກ້ອງໃດລະ? ກ້ອງພີ້ເນາະ. ຫົວຍາວກະ ນົມໃນຈັກແພັກລະລູກຫຼ້າ? ສອງ. ເອົາ ສູ້ໆເດີລູກຫຼ້າເດີ. ໂດຍ. ເອົາ ເຮັດຈັ່ງໃດ? ເອົາ ຜູ້ໃຫຍ່ເອົາຂອງໃຫ້. ຂອບໃຈ. ໂດຍ ຂອບໃຈ. ເຮັດຈັ່ງໃດລູກ? ຂໍໃຫ້ມີຄວາມສຸກ. ໂດຍ ຈະເລີນ ໂດຍ ແລະໃຫ້ຖືກເລກຖືກເບີ. ໂດຍ. ໂອ້ ມັກຄືກັນເດ້. ໂດຍ. ເອົາ ໂອເຄເດີຫຼ້າເດີ. ໄດ້. ສູ້ໆເດີລູກເດີ. ໂດຍ. ສູ້ໆ ເຮັດສູ້ໆ ເຮັດໄປສູ້ໆນີ້. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ນ້ອງເພິ່ນກະຢາກຮ່ຳຢາກຮຽນ ແຕ່ວ່າຄືທຶນຊັບ ຫຼືວ່າການໃຊ້ຈ່າຍ ຫຼືວ່າ ໂດຍ ຈັ່ງໃດລະພີ່ນ້ອງ ວ່າແມ້ແຕ່ຊຸດນັກຮຽນນ້ອງກໍຍັງບໍ່ມີເລີຍ. ນ້ອງວ່າອີຫຼ້າເພິ່ນໄປກໍໄປດ້ວຍຊຸດນີ້ເນາະລູກເນາະ. ໂດຍ. ເນາະ. ໂອ້ ພີ່ນ້ອງເນາະ. ເອົາ ມີແຕ່ວ່າສູ້ໆລູກຫຼ້າ. ໂດຍ. ເນາະ ໂອເຄ ໄປ. ເຮັດເປັນທຸກຢ່າງວ່າຊັ້ນວ່າ ໜຶ້ງເຂົ້າໜຶ້ງນ້ຳ ເຮັດຫຍັງກໍເປັນເບິດພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍນີ້ແຫຼະພີ່ນ້ອງເອີຍ ນ້ອງກໍມາຢູ່ເຮືອນພໍ່ໃໝ່ເນາະເພິ່ນເນາະ. ເຮົາກໍບໍ່ຮູ້ທີ່ໄປທີ່ມາຂອງເພິ່ນເນາະ. ຈັ່ງໃດກໍຕາມແຕ່ເນາະພີ່ນ້ອງ ຈຸດປະສົງຂອງເຮົາກໍຢາກໃຫ້ເດັກນ້ອຍໄດ້ຮ່ຳໄດ້ຮຽນ ຢາກໃຫ້ພີ່ນ້ອງມີຄວາມຮູ້ເນາະພີ່ນ້ອງ. ຂໍໃຫ້ອີຫຼ້າເພິ່ນສົມຄວາມມຸ່ງໝາຍ ສົມຄວາມປາດຖະໜາວ່າຢາກຮຽນຮອດ ມ.7 ພຸ້ນ ວ່າຊັ້ນວ່າ. ເນາະພີ່ນ້ອງ ຂອບຄຸນຂອບໃຈຫຼາຍໆ ພີ່ນ້ອງຜູ້ໃຫຍ່ໃຈດີ FC ເບິດສູ່ທ່ານເນາະພີ່ນ້ອງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.